ນເຈ້ຍ ຊື່ພໍ່ເຖົ້າສີ ອາຍຸ 50 ປີ ຢູ່ບ້ານງົວແດງ ເມືອງຊະນະສົມບູນ ແຂວງຈຳປາສັກ ເຂົ້າມານອນໃນໂຮງໝໍຄັ້ງວັນທີ 23 ເດືອນ 5 2023 ເຊິ່ງເປັນເວລາໜຶ່ງວັນແລ້ວ. ເຂົ້າມາດ້ວຍອາການຫາຍໃຈຕິດຂັດ ເນື່ອງຈາກມີຂີ້ສະເຫຼດຕິດຢູ່ ພ້ອມທັງຄົນເຈັບເປັນອັກເສບປອດ ຈຶ່ງບໍ່ສາມາດຊ່ວຍເຫຼືອຕົວເອງໄດ້. ດັ່ງນັ້ນ ທາງແຜນການໂຮງໝໍຈຶ່ງຕ້ອງມີການດູດຂີ້ສະເຫຼດ. ສະບາຍດີພໍ່ ພໍ່ຊື່ຫຍັງເດ? ໂດຍ ອາຍຸຈັກປີ? ຢູ່ບ້ານໃດເດ? ໂດຍ ລູກເອງມີຊື່ວ່ານາງເອມມີ ສີຫາໂຄດ ເປັນນັກສຶກສາການແພດປີ 1 ໄດ້ຮັບມອບໝາຍຈາກທ່ານໝໍໃຫ້ມາດູດຂີ້ສະເຫຼດໃຫ້ພໍ່ເດີ. ເນື່ອງຈາກພໍ່ມີຂີ້ສະເຫຼດຫຼາຍ ແລະ ບໍ່ສາມາດຂັບຂີ້ສະເຫຼດອອກມາເອງໄດ້ ຈຳເປັນຈະຕ້ອງໄດ້ດູດຂີ້ສະເຫຼດອອກ. ຈຸດປະສົງກໍເພື່ອເປີດທາງເດີນຫາຍໃຈ ຮັລໂຫຼ ຂອງພໍ່ ຍັງຫຼາຍຄົນ ຫາຍໃຈສະດວກ ແລະ ສະບາຍໂຕຂຶ້ນ. ຫາລູກຄ້າເດີ. ນ້ຳສະອາດ. ນ້ຳຢາຂ້າເຊື້ອ. ຂີ້ສະເລດແມ່ນມີປະລິມານ 600 ml ມີສີຂຽວ ແລະ ຂຸ້ນ.